ຖ້າເຫັນນະ ພວກເປດນີ້ມັນຈະ ຄັນບໍ່ລະອຽດອີ່ຫຼີ ເຮົາຈະບໍ່ເຫັນເນາະ. ມັນຈະ ຖ້າຈິດໃສໜ້ອຍໜຶ່ງ ສະມາທິສຳມາຖານນະ ມັນຈະສະແດງເປັນການສຽງຂະໜ້ອຍ ຈະທຸບພື້ນດິນ ຈະຮ້ອງໂຄຍຄວນ ທຸກທົນທໍລະມານ. ຄືແມ່ລາວນີ້ຈະໄຫ້ອ້ອມວັດເລີຍ. ໂດຍ ອາຈານລະບໍ່ເອົາບຸນໃຫ້ຂ້ານ້ອຍ ມາຂໍບຸນກໍບໍ່ໃຫ້ນະ ໃຫ້ຢູ່ເດ້ ບໍ່ຫຼາຍ. ໂດຍ ແນວແມ່ຂໍສາທຸເບິ່ງ ຈະມີຄວາມສຸກ ຈະໄດ້ມີຄວາມສຸກເລີຍເນາະ ສະເພາະອັນຫຼາຍອົງຫຼາຍຄົນນະ ແຕ່ວ່າລາວຢາກໄດ້ບຸນຜູ້ດຽວ ເອົ້າ ເຈົ້າມາເຮັດເອົາ. ເປັນຫຍັງຄືເຮັດບຸນບໍ່ຮອດອາຈານ? ສົມມຸດວ່າເຮັດສັງຄະທານ ເຮັດສັງຄະທານ ເຮັດບຸນຫັ້ນນະ ເຮັດກອງບຸນນີ້ນະ ເປັນຫຍັງຄືບໍ່ຮອດ ຄືໄດ້ໜ້ອຍ? ກອງບຸນມັນ ນີ້ແນ່ນະ ມັນເປັນວັດຖຸບໍ່ແມ່ນບໍ່ຂະນ້ອຍ? ເປັນວັດຖຸຫັ້ນແຫຼະ ບາດນີ້ ອານິສົງມັນ ພວກທີ່ຮັບໃຫ້ມັນໄດ້ໜ້ອຍນະ ບາງເທື່ອກໍບໍ່ໄດ້ຊ້ຳນະ. ຍ້ອນຫຍັງ? ຂໍໂທດກັນນະ ຂໍໂອກາດໂດຍ ກອງບຸນມັນສັນບໍ່ໄດ້ເດ້ຂະນ້ອຍ ມັນເປັນວັດຖຸແມ່ນບໍ່ຂະນ້ອຍ? ມັນກໍເລີຍໄປບໍ່ໄດ້ຂະນ້ອຍ ເພາະວ່າກອງບຸນມັນເປັນວັດຖຸ ເຂົາມາຕົກແຕ່ງຂຶ້ນມາເອງແມ່ນບໍ່ຂະນ້ອຍ? ກອງບຸນນີ້ບາງທີຮອດວັດ 3 ວັນເທົ່ານັ້ນນະ ເຂົາກໍມ້າງຖິ້ມເບິດ. ໂດຍ ຕຽງກໍນອນບໍ່ໄດ້. ອັນຕຳແຈ່ວລວກຜັກນີ້ຂະນ້ອຍ ກອງບຸນແທ້ຈິງ. ບໍ່ ຕາມຂະນ້ອຍເຫັນອັນ ທີ່ເຂົາເຮັດບຸນນີ້ນະ ເຮັດບຸນນີ້ມັນມີ ກໍມີຂອງທຸກຢ່າງເນາະຂະນ້ອຍເນາະ ມີເຂົ້ານ້ຳໂພຊະນາອາຫານ ປັດໄຈສີ່ນີ້ມີຢູ່ ຫັ້ນ ແຕ່ວ່າບຸນນີ້ບໍ່ຮອດນະ ບໍ່ຮອດ ເດີ ສ່ວນຫຼາຍ ພະ ຂັດຂ້ອງ ຂັດຂ້ອງ ເດີ ສ່ວນຫຼາຍນີ້ ພວກເປດພວກຜີມັກໄປຂໍບຸນນຳພະອະລິຍະເຈົ້າ. ເດີ ຜູ້ໃດປະຕິບັດສິນປະຕິບັດທຳນີ້ ເຮົາບໍ່ຮູ້ວ່າເຂົາເປັນພະອະລິຍະເຈົ້າ. ບາງຄົນທີ່ພຽງແຕ່ບວດໃຫ້ພໍ່ໃຫ້ແມ່ ພໍ່ແມ່ກໍບໍ່ໄດ້ ເພາະວ່າບວດ ບວດ 2-3 ວັນແລ້ວກໍສິກ ພໍແຕ່ຫົວໂລ້ນຊື່ໆ. ບວດແລ້ວນັ່ງສະມາທິກໍບໍ່ໄດ້ນັ່ງ ບວດມາເຮັດຈັ່ງໃດ? ເປືອງພະຄຸມອີກຕ່າງຫາກ ໃສ່ນີ້ຄັບ ບວດມາເຮັດຜິດສິນຜິດທຳ. ບາງຄົນນີ້ບວດ ຢູ່ 3 ວັນເດີ ຢູ່ໃຫ້ພໍ່ໃຫ້ແມ່ 3 ວັນ ກິນເຂົ້າແລງຊ້ຳ ເບິ່ງໜັງຟັງເພງຊ້ຳ. ບາດນີ້ແລ້ວກໍພໍ່ແມ່ກໍບໍ່ໄດ້ບຸນ. ຄິດເບິ່ງ ເຮັດກອງບຸນ ຊິເວົ້າກອງບຸນເດີ ເວົ້າເຮັດກອງບຸນຫັ້ນນະ ພາກອງບຸນຫັ້ນມັນກິນບໍ່ໄດ້ອີ່ມດອກ ບາງທີມັນບໍ່ໄດ້ໃຫ້ພາກິນນະ ກອງບຸນຫັ້ນມັນບູດແຫຼະ ພາກໍກິນນຳບໍ່ໄດ້. ເພິ່ນແກງແຕ່ງພາເຂົ້າໃສ່ກອງບຸນ ອາຈານເຄີຍກິນບໍ່? ເຄີຍສັນບໍ່? ປະເພນີ ເນາະ ແຕ່ງໃສ່ກອງບຸນຫັ້ນນະ ເຮົາຊິກິນກໍບໍ່ໄດ້ ມັນບູດແຫຼະ ແຕ່ງໄວ້ແຕ່ກາງຄືນພຸ້ນນະ ແລ້ວຖວາຍເຮົາ ເຮົາຊິໄດ້ກິນບໍ່? ຊິໄດ້ສັນບໍ່? ແຕ່ງໄວ້ແຕ່ກາງຄືນພຸ້ນນະ ຈັ່ງຊີ້ ບາງທີແມງວັນກໍຕອມຢູ່ນະ. ກໍນີ້ແຫຼະ ຖ້າເຮົາເວົ້າອອກໄປ ຄົນທີ່ເຮັດທຸລະກິດນີ້ກໍຊິໂຈມຕີ ເພາະເຂົາຂາຍເຄື່ອງບໍ່ໄດ້ ຂາຍເຄື່ອງກອງບຸນບໍ່ໄດ້. ໂດຍ ເຄື່ອງກອງບຸນມັນເປັນວັດຖຸ ມັນເປັນໄມ້ ມັນເປັນວັດຖຸ ມັນສັນບໍ່ໄດ້. ເມື່ອສັນບໍ່ໄດ້ ນັກພາວະນາມັນກໍແຜ່ເມດຕາບໍ່ໄປ. ອັນນີ້ຕາມທີ່ຂ້ານ້ອຍພິຈາລະນາ ເດີ ອັນນັ້ນອັນໜຶ່ງເນາະ ເດີນະ ໜຶ່ງນະ ບຸກຄົນເຮັດບຸນນີ້ນະ ຕ້ອງມີສັດທາ. ໂດຍ ຕ້ອງມີສັດທານະ ສອງ ໄດ້ພະອະລິຍະເຈົ້າ. ໂດຍ ນະ ສາມນີ້ ມີຂອງໃຫ້ທານ ເຮົາໄດ້ສາມຢ່າງນີ້ນະ ມີຂອງໃຫ້ທານນີ້ ສິ່ງຂອງທີ່ເຮົາໃຫ້ທານສຳຄັນບໍ່ອາຈານ? ສຳຄັນ. ຕ້ອງເນັ້ນເປັນຈີວອນ ຕ້ອງເນັ້ນເປັນ ເຂົ້ານ້ຳໂພຊະນາອາຫານ ທີ່ຢູ່ອາໄສ ຢາຮັກສາໂລກ ຕ້ອງເນັ້ນນີ້ ແຍກປະເພດ. ບາດນີ້ກອງບຸນເຮົາໄດ້ໃຊ້ເງິນຫຼາຍໆ ຖ້າເງິນບໍ່ຫຼາຍພໍ່ແມ່ຊື້ບໍ່ໄດ້. ບາດນີ້ ຫ້ວຍ ເງິນຫຼາຍ ພໍຄູບາອາຈານກໍເກີດກິເລດຕົວະ ແມ່ນບໍ່ລະ? ບາດນີ້ຜູ້ຮັບກອງບຸນບາງທີມັນບໍ່ແມ່ນພວກທີ່ປະຕິບັດທຳ ບໍ່ແມ່ນອັນນັ້ນ ພວກທີ່ວ່ານຳຕົນໃຫ້ພົ້ນຈາກກິເລດນະ. ໂອ້ ຍາກນະ. ສົມມຸດວ່າຂອງທີ່ເຮົາຈະໃຫ້ທານນີ້ມັນພຽບພ້ອມແລ້ວນະ ຂ້ານ້ອຍ ເຮັດຈັ່ງໃດບຸນຈັ່ງຊິສົມບູນບໍລິບູນ ຂ້ານ້ອຍ? ຕ້ອງໄດ້ອະລິຍະເຈົ້າ. ຖ້າບໍ່ໄດ້ອະລິຍະເຈົ້າ ຍາກ ຍາກ. ເອົ້າ ຖ້າບໍ່ໄດ້ອະລິຍະເຈົ້າຕ້ອງ ອັນນີ້ແມ້ແຕ່ໃຫ້ທານນຳພະສົງເນາະ ໃຫ້ທານພະສົງ ບໍ່ເຈາະຈົງອົງໃດອົງໜຶ່ງ. ເຮັດຈັ່ງໃດເຮົາຊິເຮັດທານໄດ້? ຄືເຮົາເຮັດສັງຄະທານ ຄືພວກເຮົາມາຈັ່ງຊີ້ນະ ເຮົາເຮັດ ຖ້າເຂົາເຮັດສັງຄະທານເປັນນະ ເຂົາບໍ່ເຈາະຈົງວ່າ ອາຈານເປັນຜູ້ໃຫຍ່ເນາະ ໃຫ້ທານອາຈານເນາະ ຫຼືອາຈານເປັນຜູ້ໃຫຍ່ ອັນນີ້ໃຫ້ອົງນ້ອຍອົງໃຫຍ່ ເບິ່ງ ຖ້າໃຫ້ທານແບບເຈາະຈົງນີ້ບໍ່ໄດ້ບຸນຫຼາຍເດີ. ບໍ່ໃຫ້ເຈາະຈົງ ບໍ່ໃຫ້ເຈາະຈົງ ເຈາະຈົງພະອະລິຍະເຈົ້າ. ຖ້າເຮົາບໍ່ໄດ້ບຸກຄົນເປັນອະລິຍະເຈົ້າຫັ້ນນະ ໃຫ້ເຈາະຈົງພະສົງອາຈານ. ໂດຍ ວ່າຂ້ານ້ອຍຂໍທານພະສົງໝູ່ໃຫຍ່ນີ້ເດ້ ບໍ່ເຈາະຈົງອົງໃດອົງໜຶ່ງ ຄືເຂົາທານນ້ຳຢູ່ນະ ເຂົາທານນ້ຳ ໂດຍ ເອົາ ຂ້ານ້ອຍຮັບ ແລ້ວກໍອົງ ຕໍ່ໄປຮັບ ຫຼືຂ້ານ້ອຍຮັບຊື່ໆ ກໍໃຫ້ອົງອື່ນຮັບໄປ. ໂດຍ ແບບນີ້ນະ ເອີ້ນວ່າເຈາະຈົງພະສົງ. ບາດນີ້ບາງຄົນນີ້ທຳໃຈເປັນເນາະ ທຳໃຈເຖິງພະພຸດທະເຈົ້າ ເຖິງພະອະລິຍະເຈົ້າ ອັນນີ້ໄດ້ບຸນຫຼາຍເດີ ໄດ້ບຸນຫຼາຍ. ພະເຮົານີ້ຊິບໍ່ມີສິນກະຢ່າ ບໍ່ມີສິນກະຢ່າ ພໍແຕ່ນຸ່ງຜ້າເຫຼືອງໃຫ້ ທ່ານເຈາະຈົງພະສົງກໍໄດ້ບຸນຫຼາຍແລ້ວອາຈານ. ໂດຍ ສາທຸ. ອີຫຍັງ ໜຶ່ງນີ້ ເຮົາມີສັດທາ ສອງ ເຮົາມີຂອງທານ ສາມ ເຮົາໄດ້ພະອະລິຍະເຈົ້າ. ແຕ່ຖ້າບໍ່ໄດ້ພະອະລິຍະເຈົ້າ ເຮົາໄດ້ທານ ໝາຍເຖິງພະເຈົ້າ ພະເຈົ້າພະສົງ ເຈາະຈົງພະສົງນະ ໄດ້ບຸນຫຼາຍ. ໂດຍ ສ້າງວັດນີ້ເຂົາເຈາະຈົງພະສົງແມ່ນບໍ່? ໂດຍ ສະນັ້ນເຂົາໄດ້ບຸນຫຼາຍເນາະ ເຈາະຈົງພະສົງ ເຈາະຈົງຜູ້ປະຕິບັດສິນປະຕິບັດທຳ ຈັ່ງຊີ້ນະ ເດີ ຈັ່ງຊີ້ນະ. ແລ້ວຈະນິມົນເສີມ ກັບມາເລື່ອງຜີເປດບັດນີ້ ຕິດຕາມທີ່ວ່າຜີເປດນີ້ ຄືຈຸດທີ່ຂ້ານ້ອຍໄປແຕ່ລະໝ່ອງ ບໍ່ວ່າຕົ້ນໄຮໃຫຍ່ທີ່ມັນສິງ ທີ່ມັນຈະເຂົ້າຮ່າງຄົນ ແຕ່ມັນເຂົ້າບໍ່ໄດ້. ບາງຄັ້ງໃນຜີປ່າຊ້າຄືຈັ່ງຊີ້ ມັນຕົບນີ້ ເຄາະໂລງໃສ່ ຕຸບ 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 ຫຼືສັງກະສີເຂົາມຸງໄວ້ຂ້ານ້ອຍ ເຕະຕັງປັງ ບັດໄດ້ຍິນສຽງຂ້ານ້ອຍແລ້ວມັນຢຸດ ຢຸດແລ້ວຂ້ານ້ອຍນັ່ງ ນັ່ງໄປແລ້ວມັນກໍທຸບອີກ. ບາງຄັ້ງນະ ມັນທຸບແຜ່ນດິນໃສ່ຂ້ານ້ອຍ. ອັນນີ້ເກີດຈາກຈິດຂ້ານ້ອຍເອງ ມະໂນຈິດເອງ ແຕ່ວ່າໄດ້ຍິນບໍ່? ໄດ້ຍິນ ສະເພາະຂ້ານ້ອຍເດ້ ແຕ່ຄົນອື່ນຈະບໍ່ໄດ້ຍິນ. ຢູ່ 100 ຄົນນີ້ 50 ຄົນ ຄົນອື່ນບໍ່ໄດ້ຍິນ ຄົນນັ້ນກໍງົງ ງົງຄືກັນ ໂຕນີ້ ຢູ່ກັນຫ້າຄົນ ຂ້ານ້ອຍຖາມອົງອື່ນ ເປັນຫຍັງຄືບໍ່ໄດ້ຍິນ? ຄົນນັ້ນຄືໄດ້ຍິນແທ້ ຄືໄປວັດຮ້າງຈັ່ງຊີ້ນະ ມັນທຸບກຸຕິແທບຈະພັງ ແຕ່ຂ້ານ້ອຍພຽງໄດ້ຍິນພຽງໂຕອົງດຽວ ມີສອງອົງ ຂ້ານ້ອຍບໍ່ໄດ້ຍິນຫຍັງ. ອ້າວ ຂ້ານ້ອຍກໍຕອນເຊົ້າມາ ຂ້ານ້ອຍກໍເກັບກົດ ແລ້ວໄປໝ່ອງໃໝ່ອີກ. ແຕ່ສ່ວນຫຼາຍນີ້ ບາງຄັ້ງນະ ຜີທີ່ພະຍົດນີ້ ບາງຄັ້ງມັນຈະມາຄືນນະ ບອກ ຂອງພະອາຈານບໍ່ແຊບ ມັນວ່າ. ມັນວ່າຈັ່ງຊັ້ນຫວາ? ໂດຍ ຊ່ວງນັ້ນຂ້ານ້ອຍບຳເພັນຢ່າງໜັກ ແຕ່ວ່າຂ້ານ້ອຍແຜ່ເມດຕາແບບລວກໆນະ ຂອງອາຈານບໍ່ແຊບ ມັນວ່າ. ແລະບາງໝ່ອງທີ່ວ່າຂ້ານ້ອຍສູ້ ໝ່ອງທີ່ຂ້ານ້ອຍສູ້ ໝ່ອງ 17 ຄືນ ຈົນຢຸດຕີດິນນີ້ຂ້ານ້ອຍ ຕີດິນຈົນຈະຮື້ແຜ່ນດິນນີ້ ມັນຈະຮື້ໃສ່ເລີຍໄດ໋ ຕຸບ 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 ມັນເປັນອັນນັ້ນເດ້ຂ້ານ້ອຍ. ແລ້ວກໍໂລງສົບນີ້ນະ ຢູ່ຂ້າງຍັງບໍ່ໄດ້ຈູດເລີຍໂລງສົບນະ ມັນກໍຕີຕັບ ຕັບ ຕັບ ນັ່ງກັນ ໂອ້ຍ ເຈົ້າວ່າ ແຂງເປກເລີຍ ຫົວໃຈນີ້ຊິດອນອອກລະ ຕຶບຕັບ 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 ກໍນັ່ງຢູ່ຫັ້ນຈົນ 17 ມື້ມັນຈຶ່ງເຊົາຕີຂ້ານ້ອຍ. ຂ້ານ້ອຍຈົນວ່າ ໂອ້ຍ ຂໍຢ່າໄປເກີດເຖາະ ເຈົ້າກໍທຸກທົນທໍລະມານແທ້ເດ. ກໍນັ່ງຕໍ່ສູ້ຢູ່ຫັ້ນ 17 ຄືນ ໝ່ອງທີ່ຂ້ານ້ອຍຢູ່ປ່າຊ້າ 17 ມື້ນະ ແລ້ວກໍຕີສັງກະສີໃສ່ຂ້ານ້ອຍ. ແລ້ວຄົນທີ່ມື້ທີສອງມາ ທີສາມມາ ຄົນຖືກຍິງຕາຍ ຖືກປືນແກັບເຂົາ ເຂົາມາຝັງໃນຜີປ່າຊ້ານະ. ຂ້ອຍໄປລີ້ຢູ່ໃນຜີປ່າຊ້າ ບໍ່ໃຫ້ຄົນເຫັນ ຢູ່ຂ້າງໃນຊຶກເລີຍແຫຼະ. ແລ້ວຄົນທີ່ໄປຝັງນັ້ນ ໄປເຫັນຂ້ານ້ອຍນັ່ງຢູ່ ກໍເຊື່ອວ່າເປັນຄົນທີ່ມັກຖ່າຍໂທລະສັບຫັ້ນນະ ເຂົາໄປລັກຖ່າຍຂ້ານ້ອຍຢູ່ໃນປ່າຊ້າຫັ້ນ. ຂ້ານ້ອຍກໍຕັ້ງຢູ່ 17 ມື້ ມື້ທີ 8 19 ມື້ກໍ ມື້ທີ 13 14 ຂໍອະໄພ ເຂົາກໍມາຫາປະຈຳ. ຂ້ານ້ອຍກໍເລີຍບໍ່ສະຫງົບ ຂ້ານ້ອຍກໍເລີຍອອກໄປ. ແຕ່ວ່າຜີປ່າຊ້າມັນເຂັດສຸດໆ ຂ້ານ້ອຍ. ບາງຄັ້ງນີ້ນະ ອາຈານ ເຄີຍເຈີບໍ່ໝາໃຫຍ່? ຍາດຈີເຄີຍເຈີບໍ່? ບໍ່ເຄີຍຂ້ານ້ອຍ. ບໍ່ເຄີຍເຈີບໍ່? ໝາໃຫຍ່ແບບຕາຂຽວອຳລຳຢູ່ ນັ່ງທາງໜ້າເຈົ້າ ຈຶກຶກຈັ່ງຊີ້ ເຈົ້ານັ່ງຢູ່ນີ້ ແຕ່ມັນນັ່ງຢູ່ທາງໜ້າຂ້ານ້ອຍ ຄືຜີປ່າຊ້າຢູ່ ບໍ່ເອີ່ຍຊື່ ນີ້ ໂຍມກໍມານຳ ມາເຕັງ ອັນເຕັນເພິ່ນນະ ຈົນແປແລບແສບເລີຍ. ຂ້ານ້ອຍນັ່ງສະມາທິຢູ່ ຂ້ານ້ອຍເຫັນແລ້ວ ມັນກໍຍ່າງມາໃສ່ຂ້ານ້ອຍ. ນີ້ ຕອນນີ້ກໍມານັ່ງຢູ່ນຳກັນນີ້ແຫຼະ. ຍ່າງມາປຶບ ມັນມາກາບຕີນຂ້ານ້ອຍເດ້ ມາກາບຕີນປຶບ ຂ້ານ້ອຍກໍນັ່ງ ໂອ້ ໝໍນີ້ ໝາໂຕນີ້ຄືຮູ້ແທ້ຫັ້ນນະ ແຕ່ໂຕມັນພຽງນີ້ຂ້ານ້ອຍ ໂຕໃຫຍ່. ຂ້ານ້ອຍກໍນັ່ງຢູ່ໃນຜີປາສາດແຫຼະ ຂ້ານ້ອຍຈະມັກໄປຝຶກຈິດຕະຫຼອດ. ຈະເຫັນຕົວເອງ. ມື້ທີ່ອາເກດຊິສິກນີ້ ງູ ງູເຂົາເອີ້ນຫຍັງ? ງູກັນປ່ອງຂ້ານ້ອຍ. ງູກັນປ່ອງ ຂຶ້ນຂາ ຂຶ້ນຂາອາເກດ ແລ້ວກໍລອຍລົງໄປ. ຂ້ານ້ອຍກຳລັງໂຕແຂງ. ຂ້ານ້ອຍກໍອອກມາ ໄປເຢື້ອງຈະ ໂອ້ ງູກັນປ່ອງ. ເລື່ອຍໄປ ແລ້ວກໍໄປລົງຂຸມ ໝ່ອງຝັງໂລງສົບນີ້ຂ້ານ້ອຍ. ໂອ້ ຂ້ານ້ອຍກໍພິຈາລະນາວ່າ ໂອ້ ໝໍນີ້ໜ້າຈະເປັນສັດເດຍລະສານເດ້ ຕາຍເປັນງູ ໜ້າຈະຕາຍເປັນງູ ເພາະສ່ວນຫຼາຍນີ້ນະ ຜີປ່າຊ້າທີ່ຕາຍ ທີ່ເຈີງູຫຼາຍໆນີ້ ຄືຜີປ່າຊ້າສາສະໜາຄຣິດຂ້ານ້ອຍ. ອັນນີ້ແຫຼະ ເຮົາເຮັດບຸນຊິຮອດບໍ່ງູ? ຖ້າພໍ່ແມ່ເຮົາລົງນະລົກ ເຮັດບຸນກໍບໍ່ຮອດ. ໂດຍ ເປັນອາເປດນີ້ ສ່ວນຫຼາຍນີ້ບໍ່ຮອດ ມີແຕ່ວິມານິກະເປດ ຫຼືເປດບາງຈຳພວກຮອດ ອະສຸລະກາຍນີ້ກໍຮອດບາງຈຳພວກເນາະ. ບັດນີ້ສັດເດຍລະສານນີ້ ບໍ່ໄດ້ຫຍັງເລີຍ ບໍ່ໄດ້ເລີຍ ບໍ່ໄດ້ເລີຍ. ແມ່ນ ມັນ ຈັ່ງຊັ້ນນີ້ແຫຼະ ເຮົາໃຫ້ວ່າເຮັດບຸນ ເຮັດບຸນໃຫ້ພໍ່ໃຫ້ແມ່ ພີ່ໃຫ້ນ້ອງ ທີ່ມັນບໍ່ຮອດນີ້ ມັນເປັນຈັ່ງຊີ້ ຄືມັນເປັນອັນນັ້ນ ຜີ ອັນຜີເປດຢ່າງແມ່ຈົວນີ້ນະ ຮອດ 10 ປີ ເຂົາກໍເຮັດບຸນແຕ່ຕາຍພຸ້ນແຫຼະ ເຮັດບຸນທຸກປີ ທຸກປີ ທຸກປີ. ທາດນັ້ນນະ ຢູ່ໃນວັດກໍຊັກອະນິດຈາເກືອບທຸກປີ ທຸກປີ ແຕ່ວ່າເປັນຫຍັງບໍ່ໄດ້ບຸນ? ກໍບຸນມັນບໍ່ຫຼາຍ ບຸນບໍ່ຫຼາຍ. ຄືລາວມາສິງຄົນນີ້ ລາວບອກວ່າບຸນບໍ່ຫຼາຍ ລາວວ່າ. ໂດຍ ຈັ່ງຊັ້ນນີ້ ເຮົາຕ້ອງເຮັດບຸນຫຼາຍໆບໍ່? ລູກຕ້ອງບວດຫຼາຍໆບໍ່ເນາະ? ໂດຍ ບວດ ຫຼື ນັ່ງສະມາທິ ບຳເພັນພຽນພາວະນາ ສະມາທິຕ້ອງເຮັດໄດ້ຫຼາຍ. ໂດຍ ໃຫ້ທານກໍຕ້ອງທານໄດ້ຫຼາຍ ໃຫ້ເຈາະຈົງວ່າຈັ່ງຊັ້ນນະ ເຈາະຈົງພະອະລິຍະເຈົ້າ ຄືໃຫ້ທານໝູ່ພະສົງນີ້ ໃຫ້ເຈາະຈົງພະອະລິຍະເຈົ້າ. ອັນນີ້ຍາປູອົງດຽວຢູ່ວັດເນາະ ຊິເຈາະຈົງພະອະລິຍະເຈົ້າກໍບໍ່ຮູ້ນະ ບໍ່ຮູ້ພະອະລິຍະເຈົ້າດອກ. ໂດຍ ເຈາະຈົງພະອະລິຍະເຈົ້າແນວໃດ? ພະຊິມີສິນຫຼືບໍ່ມີສິນກໍຢ່າ ເອົາສົງ ເອົາຫຼາຍໆນີ້ແຫຼະ ທຳໃຈສະເໝີ. ໂດຍ ບໍ່ເລືອກອົງໃຫຍ່ອົງນ້ອຍ. ແມ່ນຂ້ານ້ອຍ ສົມມຸດວ່າອົງນ້ອຍໆຈັ່ງຊັ້ນນະ ຍ່າງນຳຫຼັງເຮົາຫັ້ນນະ ບໍ່ແນ່ເດ້ ບາງທີຊາດນີ້ນະ ເປັນຊາດສຸດທ້າຍເຂົາກໍມີ. ໂດຍ ແຕ່ວ່າຖ້າບໍ່ໄດ້ຊາດນີ້ນະ ຊາດຕໍ່ໆໄປ ພວກນີ້ມີອຸປະນິໄສແລ້ວ ບວດນີ້ມີອຸປະນິໄສເປັນພະອະລະຫັນແລ້ວໄດ໋ນີ້. ໂດຍ ແຕ່ບໍ່ໄດ້ຊາດນີ້ ຊາດຕໍ່ໆໄປນະ ຈັ່ງຊັ້ນນະ ແຕ່ເຮັດບຸນຈັ່ງຊີ້ເດີ. ແລ້ວກໍພໍ ແລ້ວມື້ຕໍ່ມາ ໄປລັກກິນໝາກຖົ່ວ. ລັກກິນໝາກຖົ່ວຕອນແລງ. ອັນນັ້ນບໍ່? ທິດເກດ ທິດເກດນະ. ລັກກິນຖົ່ວຕອນແລງ ສິງເກດ. ແລ້ວທີນີ້ຜີເປດອັນ ມັນໄປຂໍສ່ວນບຸນ. ມັນບໍ່ຂໍດີໆຕິ ໝໍນີ້ ໝໍນິໄສບໍ່ດີເດ້ໝໍນີ້. ມັນມາກິນ ມັນໜຶ່ງໃສ່ກຸຕິ ຕຳ ແລ້ວສະເດີດ. ຂ້ານ້ອຍກຳລັງສະແດງທຳຢູ່ ຂ້ານ້ອຍສົນທະນາທຳຢູ່ ຕຳ ແລ້ວສະເດີດ. ກໍມື້ຕໍ່ມາກໍຢູ່ບໍ່ໄດ້ ສິກ. ແກງໃສ່ກຸຕິອາຈານບໍ່ ຫຼືແກງໃສ່ກຸຕິເພິ່ນ? ກຸຕິອາເກດເດ້. ອໍ ໄປລັກກິນໝາກຖົ່ວ ມັນຍອມສາລະພາບ. ຂ້ານ້ອຍຖາມວ່າ ເຈົ້າໄປເຮັດຫຍັງມາ? ລັກກິນໝາກຖົ່ວ. ເພາະວ່າຜີເປດໂຕນີ້ນະ ມັນຈະຮຸບອານົນຕັ້ງແຕ່ນ້ອຍໆພຸ້ນ. ອານົນກໍອຸ້ມເນຍຂ້າງນີ້ ກໍຂ້ານ້ອຍກໍນັ່ງສະມາທິຢູ່ ລົມພາຍຸເຂົ້າເປັນຄື້ນເດ້ຂ້ານ້ອຍ. ຂ້ານ້ອຍນັ່ງຕໍ່ສູ້ ສະມາທິຕໍ່ສູ້ກັບຢູ່ພູປິດນະ ກໍຊິໄດ້ວັດຂຶ້ນມານະ ບໍ່ທຳມະດາເດ້ຂ້ານ້ອຍ. ລົມ ທັງລົມເປັນພາຍຸເປັນຄື້ນ ຝົນຕົກກໍສູ້ຢູ່ຫັ້ນຂ້ານ້ອຍ ຈົນຕັ້ງແຕ່ 11 ໂມງຈົນຮອດຕີ 4 ຂ້ານ້ອຍສູ້ກັບມັນ. ອານົນຈົນໄຫ້ອະ ມັນຫຼັບຢູ່ໃນຕັກຂ້ານ້ອຍ ຂ້ານ້ອຍກໍນັ່ງຈົນໂຕແຂງອະ. ນີ້ຍາປອງນີ້ ມັນຕົບນີ້ ສະເດີດຂ້ານ້ອຍ ຜີເປດຕົບນະ. ກຸດມືດໆ ດຽວເມືອນີ້ຈະຮູ້ ສະເດີດເລີຍແຫຼະ ຢູ່ໃນກຸດນະ. ໂອ້ຍ ພູກະປິດນີ້ຝຶກໄດ້ດີຂ້ານ້ອຍ ເພາະວ່າພວກນີ້ ອັນຕອນຕີ 4 ຕີ 5 ນີ້ ຕີ 3 ນີ້ ມັນຈະມາຍ່າງເລາະກຸດຂ້ານ້ອຍ ຕຶບ ຕຶບ ຕຶບ. ເຂົາວ່າ ໜຶ່ງຜີເປດ ສອງຜີປອບ ມັນຈອບຊິຫຼອຍກິນນະ. ພວກນີ້ກໍແປກເນາະ ຮອດເວລາປຸກມັນຢາກມາປຸກເນາະ ຂ້ານ້ອຍກໍສຳຜັດເຄີຍຢູ່. ໂດຍ. ຮອດເວລາແລ້ວມາປຸກນະອາຈານ. ມັນຢາກໄດ້ບຸນນຳ. ຮອດເວລາທຳກິດຫັ້ນນະ. ໂດຍ. ມັນຊິມາປຸກ. ມັນຢາກໄດ້ບຸນນຳ. ປຸກບໍ່ລຸກມັນກໍເຊົາ. ບໍ່ເດ້ ຂ້ານ້ອຍນີ້ຢູ່ພູກັບຄວາຍນີ້ຂ້ານ້ອຍ. ບໍ່ ຄັນບໍ່ລຸກນີ້ ດຶງຂາຢູ່ຫັ້ນນະບໍ່? ໂອ້ ຍ່າງໝົດຄືນ. ມຶງຊິຍ່າງ ມຶງບໍ່ເມື່ອຍບໍ່? ຢຸດ ຖ້າເຮົາລຸກຄອກແຄກ ສຽງງີດສຽງອັນແລ້ວໄປເລີຍເດ້ຂ້ານ້ອຍ. ຢູ່ພູກັບຄວາຍນີ້ ຕີ 1 ຕີ 1 ເຄິ່ງ ຄັນວັນສິນນີ້ຕີ 1 ແລ້ວມັນເຮັດເຈົ້າ ບໍ່ໃຫ້ເຈົ້ານອນເລີຍ ຍ່າງຕຸບ ຕຸບ ຕຸບ ແມ່ນແຫຼະ ຫຼືຢູ່ໃນຖ້ຳນະ ຄັນຢູ່ໃນຖ້ຳ 6 ເດືອນ ອອກມາເລີຍແຕ່ຖ້ຳນະ ເວລາຕີ 1 ມາ ປຶບ ຕຶບ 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 ບາງຄັ້ງກໍເປັນສຽງ ແລະຂ້ານ້ອຍນັ້ນບໍ່ແນ່ໃຈ ຄິດວ່າຈິດຂ້ານ້ອຍເປັນວິປະລາດບໍ່ ຄືໄດ້ຍິນແບບຄູ່ມື້ຄູ່ມື້ແທ້ ຂ້ານ້ອຍເລີຍເອົາຄູບາກັບສາມະເນນຂຶ້ນມາຫ້າອົງ ຕອນແລງມານັ່ງສະມາທິໃນຖ້ຳນະ. ບັດໄດ້ຍິນສຽງຄືກັນບາດນີ້ ທາງໜ້າຊິມີສຽງຫົວຂວັນ ໄດ້ຍິນສຽງຍ່າງ ໂອ້ ສະແດງວ່າຂ້ານ້ອຍຜ່ານແລ້ວ ລົງໄປ ໃຫ້ເຂົາລົງໄປ ຂ້ານ້ອຍກໍຝຶກຜູ້ດຽວ ຂ້ານ້ອຍຢູ່ຫັ້ນ 6 ເດືອນ ແລ້ວກະບາງຄັ້ງນະ ຂ້ານ້ອຍຢູ່ໃນພູຄວາຍນະ ມັນເປັນຕ່າງໆນານາ ບາງທີກໍມີນິມິດພະຂີ່ມ້າມາ ມ້າດຳ ແລ້ວກໍບາງຄັ້ງກໍມີສຽງ ບາງຄັ້ງກໍມີສຽງສູດທຳມະຈັກໃຫ້ຟັງ ມື້ໃດປະຕິບັດທຳດີແດ່ ເອວະເມສຸຕັງ ໂອ້ຍ ມ່ວນຂ້ານ້ອຍ ສຽງເພິ່ນສູດນະ. ພະທີ່ມາຫາ ທີ່ມາຄຸຍນຳ ມັນກໍໜ້າຕານີ້ຫຼໍ່ເຫຼົາເໝືອນເທບພະບຸດເລີຍນະ ໃສປິງເລີຍໜ້າຕານີ້. ຄົນອຸປະຖາກເພິ່ນນະ ຍ່າງຕາມກົ້ນຕະຫຼອດເລີຍ ຄົນອຸປະຖາກປົກຍ່າງ ໂອ້ ນີ້ຄືຄົນອຸປະຖາກທີ່ແທ້ຈິງ. ຖ້າໃຜຈິດລະອຽດນະ ຈະສຳຜັດສິ່ງພວກນີ້ຂ້ານ້ອຍ ເພາະວ່າມັນນິ່ງຂ້ານ້ອຍ ຍິ່ງນິ່ງຍິ່ງໃສ ຍິ່ງໃສຍິ່ງເຈີ. ຖ້າວ່າເຮົາຢາກສຳຜັດ ເຮົາຕັ້ງໃຈອານາປານາສະຕິ ໃຫ້ຄວາມພຽນເນາະ ໂຕນີ້ພຽນຫຼາຍ ໄດ້ຫຼາຍ ໃສຫຼາຍ. ໄປເຈີເລື່ອງຫຍັງບໍ່ຂ້ານ້ອຍບັດນີ້? ອາຈານປະສົບການຫຼາຍຂ້ານ້ອຍ ຕອນ ມົນພະອາຈານ ຕອນມີປີຕິ ຫຼືວ່າອາຈານພົບພໍ້ເທື່ອແລກ ຕັ້ງແຕ່ພັນສາເທົ່າໃດຂ້ານ້ອຍ? ພັນສາ 1 ກະທ່ຽວຫຼິ້ນກັບກະດູກຫັ້ນແຫຼະ ທີ່ວ່ານັ່ງຢູ່ທາດ ແລ້ວກະກະດູກເຂົາມາວາງຕໍ່ໜ້າຈັ່ງຊີ້ນະ ກະນັ່ງສະມາທິ ມັນເຮັດໃຫ້ເຮົາຢ້ານ ຢ້ານແລ້ວເປັນສະມາທິດີ. ໂດຍ. ພັນສາ 1 ຫັ້ນນະ ພັນສາ 2 ນີ້ ເລີ່ມມີຄູບາອາຈານນະ ໄປປະຕິບັດທຳນຳໝູ່ນຳຄະນະ ຢູ່ວັດປ່ານາຄູນເນາະ ຕອນນັ້ນປູ່ສາລີເພິ່ນຍັງຢູ່ ຍາທ່ານສາລີຍັງຢູ່ ນັ້ນກະນັ່ງເດີນຈົງກົມນີ້ແຫຼະ ເດີນຈົງກົມຊົ່ວໂມງໜຶ່ງ ນັ່ງຊົ່ວໂມງໜຶ່ງນະ ຢືນຊົ່ວໂມງໜຶ່ງ ເຮັດໄປເລື້ອຍໆເນາະ. ແຕ່ວ່ານີ້ຮັກສາສາສະໜາ ມີຄວາມຮັກ ຮັກພະສາສະໜາໃນພັນສາທີ 2 ວ່າຈຸດເຮົາຊິ ຕໍ່ໄປນີ້ເຮັດຈັ່ງໃດເຮົາຊິຢູ່ໄດ້ໃນສາສະໜາ ຕ້ອງຮຽນບາດນີ້. ໂດຍ. ເຮົາຢູ່ໄດ້ໃນສາສະໜາແລ້ວ ເຮົາຕ້ອງຮຽນ ຮຽນພະທຳຄຳສອນ ເຮົາສອນບໍ່ເປັນ ພໍແຕ່ສອນແຕ່ກຳມະຖານ ສອນກຳມະຖານນີ້ເຮົາສອນໄດ້ ໃນກຳມະຖານນີ້ນະ ຂັນຫ້າ ອະລິຍະ ຂັນຫ້າ ອາຍະຕະນະ 12 ທາດ 18 ອິນຊີ 22 ປະຕິດຈະສະມຸບາດນີ້ເຮົາສອນໄດ້ ແຕ່ວ່າຊິສອນເລິກເຊິ່ງກວ່ານັ້ນເຮົາສອນບໍ່ໄດ້. ບາດນີ້ເຮົາຕ້ອງຮຽນແລ້ວບາດນີ້ ໃນການຮຽນນີ້ບໍ່ມີຄູບາອາຈານສອນ ກໍຕ້ອງໄປແບບນີ້ແຫຼະ ໄປທຸດົງບາດນີ້. ໂດຍ. ພັນສາ 2 ນີ້ໄປຢູ່ພູເຂົາຄວາຍຄືກັນ ໄປຢູ່ພະບາດຄືກັນ ຈຸດອັນນີ້ ຂ້ານ້ອຍນີ້ຢາກຂຶ້ນພູເຂົາຄວາຍນີ້ ຢາກ ບໍ່ແມ່ນຫຍັງ ຂ້ານ້ອຍຢາກໄປຢູ່ເມືອງບັງບົດ ຂ້ານ້ອຍຂອບພໍ່ຂອບແມ່ເດ້ ຂ້ານ້ອຍວ່າຊິໄປໄດ້ຢູ່ເນາະ ແລ້ວກໍມີຄວາມຝັນວ່າ ໂອ້ ເຂົາຊິມາເອົາເຮົາໄດ໋ອາຈານ. ໂດຍ. ຄວາມຝັນວ່າ ປີໜ້າເດີ ເຈົ້າຈັ່ງມາ ເຂົາວ່າ. ຝັນເຫັນຄູບາອາຈານຢູ່ນັ່ງໃນຖ້ຳນີ້ພຽບຢູ່ນະ ນັ່ງນິ່ງບໍ່ປາກເລີຍເດ້ ບໍ່ປາກນຳເຈົ້າເລີຍ ມີແຕ່ອຸປະຖາກເພິ່ນມາປາກນຳເຮົາ ອຸປະຖາກວ່າ ປີໜ້າເດີອາຈານຈັ່ງມາ. ໂດຍ. ປີນີ້ບໍ່ໄດ້ນະ ອາຈານຍັງບໍ່ຜ່ານ. ຂ້ານ້ອຍກໍເລີຍ ໂອ້ ປີໜ້າຟັງເບິ່ງ ຟັງເບິ່ງ ເຮົາຊິໄດ້ໜີບໍ່ຈາກວັດນີ້ເນາະ ກໍເລີຍໄດ້ໜີ ໜີແລ້ວກໍລົງໄປວັດອາຈານສາສີຢູ່ພຸ້ນ ຢູ່ເມືອງໂຂງພຸ້ນນະ ລົງໄປກໍປະຕິບັດທຳຢູ່ພຸ້ນເນາະ ຖືວ່າມັກຢູ່ ມັກຢູ່ໂດດດ່ຽວເນາະ ເພາະວ່າແຕ່ກ່ອນນະ ເພິ່ນບໍ່ແມ່ນຊິເປັນຄູບາອາຈານ ໄຟສາຍຊິໃຊ້ກໍຍັງບໍ່ມີ ໃຊ້ກະໄຟນີ້ແຫຼະເຍືອງໄປ. ຕ້ອງ ອັນ ຂ້ານ້ອຍນີ້ມັກ ອັນນີ້ສວດມົນຫັ້ນນະ ໃສ່ມົນປ້ອງກັນໂຕນະ ສົມມຸດວ່າຢ້ານງູນັ້ນນະ ກໍໃສ່ວິຮູປະເຄ ກໍຍ່າງໄປເລີຍ. ໂດຍ. ຈັ່ງຊັ້ນນະ ກໍຍ່າງ ບາງທີຍ່າງມືດໆນີ້ ບາງທີຊິຕຳກັນຮອດພານ ຢູ່ຂ້າງກຸຕິກໍມີໄກ່ປ່າຂັນ. ໂດຍ. ຕອນເຊົ້ານີ້ໄກ່ປ່າຂັນປຸກທຸກມື້ ຈັ່ງຊັ້ນນະ. ແຕ່ວ່າດຽວນີ້ນະ ປ່າດົງພົງໄພ ກໍຊິກ້ຽງເບິດຫັ້ນເນາະ. ໝົດແລ້ວເນາະ. ແມ່ນ. ໄກ່ປ່າບໍ່ມີແລ້ວ. ແມ່ນ. ໂດຍ. ຄວາມປີຕິ ຄວາມຮັກພະສາສະໜາແທ້ ພັນສາສອງ ຮັກພະສາສະໜາ ແຕ່ຜູ້ໃດຮັກສາສະໜາແລ້ວນັ້ນກໍຕ້ອງຮຽນ ຮຽນເມື່ອຍຮຽນແລ້ວກໍມາປະຕິບັດ ປະຕິບັດແລ້ວກໍຮຽນ ເຮົາຊິໄດ້ສອງຢ່າງເນາະ. ໂດຍ. ໄດ້ສອງຢ່າງ ຮຽນນຳໃຜ ນຳຄູບາອາຈານ ຕ້ອງຢູ່ນຳຄູບາອາຈານ ເບິ່ງຄູບາອາຈານຜູ້ໃດມີຄວາມຮູ້ ມີພູມນະ ພູມທາງພາກປະຕິບັດປະລິຍັດກໍໄປຢູ່ນຳເນາະ. ຖ້າເຮົາຈະເກັ່ງທາງເທດ ໄປຢູ່ນຳພາກປະລິຍັດ ກໍເທດເກັ່ງ ບາດນີ້ເທດເກັ່ງຢູ່ນັ້ນເນາະ ເຮົາຢາກປະຕິບັດເກັ່ງໆ ໄປຢູ່ນຳພາກປະຕິບັດ ຕັດເລີຍໃດ ໄປຢູ່ນຳພາກປະຕິບັດນີ້ ບໍ່ຕ້ອງເອົາໜັງສືໄປອ່ານ ໄປຮອດສຳນັກເພິ່ນປະຕິບັດ ປະຕິບັດຢ່າງດຽວ ບໍ່ຕ້ອງເອົາໜັງສືໄປອ່ານເນາະ. ຄືວ່າເຮົານີ້ແບບເອີ້ນວ່າປະຕົວຕົນຫັ້ນນະ ເພາະວ່າ ໂອ້ ໃນເຮົາຮຽນດີຮຽນເກັ່ງຊີ້ນະ ຊົງຈຳມົນ ຊົງຈຳອັນນີ້ ຄາຖາພະຍັນຊະນະ ບໍ່ໃຫ້ເອົາມາເກັບໃສ່ໃຈ ໃຫ້ເຮົາເຂົ້າໄປສຳນັກເພິ່ນ ເໝືອນຄົນບວດໃໝ່ ເໝືອນຄົນບວດໃໝ່ເລີຍ ຊິຫຼາຍພັນສາກໍຢ່າ ເປັນເໝືອນຄົນບວດໃໝ່ ເໝືອນພະບວດໃໝ່. ຜູ້ນີ້ເຮັດຈັ່ງຊີ້ຊິໄດ້ຄວາມຮູ້ ໄປແຕ່ຫຼາຍສຳນັກຫັ້ນນະ ກໍຊິໄດ້ຄວາມຮູ້ເດີ ຈັ່ງຊີ້ນະ ບໍ່ໃຫ້ຖືຕົນຖືໂຕ. ສາທຸ. ຊັ້ນ ອັນນີ້ນະ ພັນສາ 8 ຢູ່ນຳປູ່ສຸວັນຄຳ ຢູ່ນຳປູ່ສຸວັນຄຳເນາະ ກໍຈະຮູ້ສຶກວ່າຈະຮັກພະສາສະໜາເປັນ ຄືວ່າປະຕິບັດຢູ່ນີ້ ເວລາປູ່ເພິ່ນຊິໃຫ້ມອບໃຫ້ຈົວໃຫ້ເບິ່ງເດ້. ຕອນສະໄໝຂ້ານ້ອຍຢູ່ ເພາະທາງຄອນກຣີດກໍບໍ່ມີ ໄຟຟ້າກໍບໍ່ມີເດ້. ໂດຍ. ກຸຕິກໍບໍ່ໄດ້ຫຼາຍຫຼັງດອກ ຂ້ານ້ອຍກໍຢູ່ໂສກ ໄປຢູ່ໂສກ ຢູ່ໂສກແລ້ວມັນມີກຸຕິໜຶ່ງງອຍຢູ່ໂສກເນາະ. ບາດນີ້ນະ ຕົວເອງລະຄົນຂີ້ດື້ແດ່ ຂີ້ດື້ແດ່ ໂອ້ ມັນຮູ້ນີ້ເນາະ ຮູ້ຜີກອງກອຍບໍ່ນີ້ເນາະ. ແລ້ວກໍເອົາຫີນມາຕັດນ້ຳ ເອົາຫີນມາຕັດນ້ຳ ແລ້ວກໍອາບນ້ຳ ອາບນ້ຳຢູ່ຜູ້ດຽວ. ຂໍໂອກາດກ່ອນນະ ກຸຕິໂຕໃດ? ກຸຕິເບື້ອງໂສກເບື້ອງນີ້ ເບື້ອງນີ້ບໍ່ເນາະ? ແມ່ນ. ໂຕດຶກຕີ 1 ຕີ 2 ແລ້ວມັນຊິຍ່າງຂຶ້ນບໍ່ເນາະ? ຕຶບ ຕຶບ ຂ້ານ້ອຍກໍຢູ່ກຸຕິນັ້ນຄືກັນ ຍ່າງຂຶ້ນມາແລ້ວເນາະ ຕຶບ ຕຶບຄືກັນເດ້ເນາະ ຄູ່ມື້ເນາະ. ເບື້ອງໂສກເບື້ອງບ້ານນີ້ນະ. ໂດຍ ໂດຍ ໂດຍ. ຈັ່ງຊັ້ນນະ ມັນມີຮູກອງກອຍຕົວເບື້ອງໂສກນະ. ໂດຍ ໂດຍ. ມັນ ຂ້ານ້ອຍວ່າ ໂອ້ ມັນຮູກອງກອຍບໍ່ນີ້ເນາະ ເອົາລອງແກງຫີນໃສ່ ປຸ້ມເຂົ້າໄປໂລດ. ໂອ້ຍ ບັດມື້ກາງຄືນມັນມາແລ້ວບັດນີ້ນະ ຕົວເອງນະນອນຢູ່ນະ ນອນແລ້ວນະ ນອນ ເດິກທ່ຽງຄືນມາແລ້ວເດ້ ກ້ອຍ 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 ອ້ອມກຸດຫັ້ນນະ ຕາຍ ກູຕາຍ ຕາຍ ກູຕາຍ ຜີກອງກອຍຊິຈົກກົ້ນກູແຫຼະ ຍັງຢ້ານຢູ່ນັ້ນນະ. ບາງທີເຮົາຮັກສາສາສະໜາຢູ່ແລ້ວນະ ເຮົາຮັກສາສາສະໜານີ້ ເຮົາຍັງຢ້ານຢູ່ໄດ໋ນະ. ຖ້າຜູ້ໃດບໍ່ໄດ້ມົນສວດມົນນີ້ນະ ບໍ່ໄດ້ມົນປ້ອງກັນໂຕນີ້ນະ ໄປອາລາດ ກຸຕິນັ້ນນະ ສ່ວນຫຼາຍເຂົາຊິໄປອາລາດ. ໂດຍ. ຊິໄປອາລາດເນາະ. ບາດນີ້ກໍນ້ອຍ ກໍນັ່ງລຸກຂຶ້ນມານີ້ເນາະ ຕົວເອງເຄີຍສວດມົນໄດ້ ເອົ້າ ນີ້ນະ ມົນບົດຕົ້ນນີ້ແຫຼະ ສຳພຸດເທ ສຳພຸດເທ ອັນທະເວສັນຈະ ທະວາຕະສັນຈະ ຈົມນີ້ນະ. ບາດນີ້ເອົາແຜ່ເມດຕາໃຫ້ມັນເບິ່ງ ສ່ຳວ່າພຸດໂທ ພຸດໂທນີ້ບໍ່ຢູ່ເດ້. ບໍ່ຢູ່. ຄວາມຢ້ານນະເດີ ຄວາມຢ້ານນະ ຢ້ານຕາຍ ຄົນເຮົານີ້ຢ້ານຕາຍເນາະ ເຈີຂອງແທ້ເນາະ. ບາດນີ້ກອງກອຍ ຢ້ານກອງກອຍຈົກກົ້ນ ກ້ອຍ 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 ສຽງຫັ້ນບໍ່ແມ່ນກ້ອຍແນວນີ້ເດ້ ກ້ອຍບັກເຢັນໆພຸ້ນ ຮອດຕັບຮອດປອດພຸ້ນນະ ຄວາມມັນເຢັນນະເດີ. ຈັ່ງຊັ້ນນະ ໂອ້ຍ ສຳລັບຜູ້ໃດຜ່ານຈຸດນີ້ນະ ບໍ່ທຳມະດາເນາະ. ບາດນີ້ຫັ້ນ ຂ້ານ້ອຍວ່ານັ່ງສະມາທິໄປ ບາດນີ້ແຜ່ເມດຕາໃຫ້ເພິ່ນໄດ້ບຸນ ເພິ່ນກໍໄປໄດ໋. ໂດຍ. ອັນນີ້ນະ ກອງກອຍນະ ໄດ້ບຸນແລ້ວກໍໄປເດີ ບໍ່ມີຫຍັງດອກ ໄດ້ບຸນແລ້ວກໍໄປ. ຈັ່ງຊັ້ນນະ ນອນຫຼັບບາດນີ້ ນອນຫຼັບສະບາຍ. ອັນນີ້ ຜູ້ເຂົ້າຄວາຍເຮົານີ້ ເວົ້າຕາມຊື່ຂ້ານ້ອຍ ຍັງມີຫຼາຍຂ້ານ້ອຍ. ໂອ້ຍ ຫຼາຍ ສິ່ງລຶກລັບຫຼາຍ ລຶກລັບຍັງຫຼາຍຂ້ານ້ອຍ ເພາະວ່າຂ້ານ້ອຍຂຶ້ນໄປນີ້ ມັນມີ ອັນນີ້ຂໍອະນຸຍາດນະ ພໍ່ແມ່ຄູບາອາຈານ ຄືນິມິດຂ້ານ້ອຍ ມັນເປັນນິມິດ ອາຈານເທດສະໜາຂ້ານ້ອຍຟັງແດ່ ຈັ່ງຊີ້ນະ. ພໍຈະປຶບຂຶ້ນໄປ ຫຼຽວເຫັນເປັນລອຍເປັນໜັງຢູ່ ຂາວຈົນພຸ້ນເດ້ຂ້ານ້ອຍ. ຂ້ານ້ອຍກໍເວົ້າໄປຜູ້ດຽວນັ້ນແຫຼະ ມັນຄືກັນຄົນລະເມີຂ້ານ້ອຍ. ແລ້ວເຊົ້າມາປຶບ ມີຄູບາອົງໜຶ່ງເວົ້າ ອາຈານ ເມື່ອຄືນນີ້ອາຈານເວົ້າກັບໃຜຜູ້ດຽວຫັ້ນນະ. ເວົ້າພາສາຫຍັງກໍບໍ່ຮູ້. ຂ້ານ້ອຍກໍບໍ່ຮູ້ວ່າຂ້ານ້ອຍເວົ້າພາສາຫຍັງ. ແລ້ວກໍມົງທີ່ຫຼົງທາງເດ້ຂ້ານ້ອຍ ມົງທີ່ຫຼົງທາງນະ ບັດຕອນເຊົ້າມາຄ່ອຍໄປຕໍ່ໄດ້. ແລ້ວກໍເຕັ້ນຊື່ໄປພະບາດແອວຂັນ. ໂດຍ ເພາະວ່າຂຶ້ນທາງຫົວພູລົງໄປພີ້ ຂຶ້ນທາງພູສະຫວັນຄຳ ລົງພະບາດແອວຂັນ. ໂດຍ ມັນຫຼົງທາງ ວ່າຕາດສະວອຍ ລົງຕາດສະວອຍ ລົງຕາດສະວອຍກໍໄດ້ ບໍ່ ຂຶ້ນຕາດສະວອຍຂ້ານ້ອຍ ຂຶ້ນໄປໂນນພູຕົວນັ້ນ ມັນຫຼົງຢູ່ໂນນພູຕົວນັ້ນແຫຼະຂ້ານ້ອຍ. ຫຼົງຢູ່ຫັ້ນ ທີ່ຈິງອະ ມັນລ້ຽວ ຂຶ້ນຕາດສະວອຍແລ້ວກໍໄປຜານ້ຳຍ້ອຍ. ໂດຍ ຜານ້ຳຍ້ອຍນັ້ນແຫຼະ ໄປຂຶ້ນຈາກພະບາດແອວຂັນກໍໄປຜານ້ຳຍ້ອຍຄືກັນ. ໂດຍ ມາທາງວັດພູສະຫວັນຄຳ. ໂດຍ ໂດຍ ໄດ້ຄືກັນ ແຕ່ວ່າຢູ່ ຂໍກ່າວນະ ຢູ່ຜານ້ຳຍ້ອຍນີ້ ອັບມະນຸດນີ້ຫຼາຍທີ່ສຸດເລີຍຂ້ານ້ອຍ. ໂອ້ຍ ຊິເວົ້າຕອນພັນສາ 2 ໂຕເອງຢ້ານເນາະ ສ່ວນຫຼາຍເຮົາບວດໃໝ່ໆນີ້ຢ້ານເດີ ອາໄສຄວາມຢ້ານນັ້ນແຫຼະ ມັນຊິໃຫ້ເຮົາເປັນສະມາທິ. ໂດຍ ຖ້າເຮົາບໍ່ໄປສູ່ຄວາມຢ້ານນີ້ ບໍ່ໄດ້ຢູ່ດົນໃນສາສະໜາໃດ. ເລີຍເຮົາກໍໄປໂລດໆເລີຍ ຄືເບິ່ງພັນສາ 1 ເນາະ ທີ່ວ່າເພິ່ນວ່າອັນນີ້ ຝ່າມືບັກໃຫຍ່ໆນີ້ນະ ມັນຕະປຸປຸຈັ່ງຊີ້ນະ ພຸ້ນ ຜີຫຼອກ ຜີຫຼອກແຕ່ພັນສາ 1 ພຸ້ນແຫຼະ. ໂດຍ ພັນສາ 1 ພັນສາ 2 ພັນສາ 3 ແຕ່ວ່າຂ້ານ້ອຍເຈີພັນສາ 1 ຈົບ ຕົບຫຼັງຂ້ານ້ອຍ. ໂອ້ຍ ໂອ້ຍ ຫຼັງຂ້ານ້ອຍຈຶ່ງຄຶງຂ້ານ້ອຍ. ບໍ່ເຄີຍດອກ ໄປບິນທະບາດ ກາງເວັນນີ້ຫວາ? ຕອນກາງຄືນຂ້ານ້ອຍ ຂ້ານ້ອຍນອນຢູ່ນີ້ ມັນຕົບຫຼັງປຶບ ຕອນເຊົ້າມາຂ້ານ້ອຍກໍເຈັບ ລຸກບໍ່ໄດ້ ແລ້ວຈົວໄປບິນທະບາດ ໄປເປີດໃຫ້ຈົວເບິ່ງ ແລ້ວຄູບາຫາມເບິ່ງຫຼັງຂ້ານ້ອຍ ເປັນຮອຍຝ່າມືຈັ່ງຊີ້. ຂ້ານ້ອຍກໍບວດພັນສາໃໝ່ເນາະ ຂ້ານ້ອຍກໍບໍ່ຮູ້ຈັກ ມີໃຜຕົບ ບໍ່ແມ່ນອັນວັດ ຂ້ານ້ອຍບວດວັດບ້ານຂ້ານ້ອຍ. ຊື່ວັດ ວັດດອນໂຈນເດ້. ໝ່ອງຫັ້ນເຂັດທີ່ສຸດຂ້ານ້ອຍ ແຄ່ຄົນໄປຍ່ຽວໃສ່ກໍໄຜ່ຍັງເປັນບ້າເລີຍຂ້ານ້ອຍ. ແລ້ວໃຜກໍບໍ່ກ້າຖາງພ້ອມປານ ເອີ້ນວ່າພໍ່ເຖົ້າທາງເໜືອ ແລະ ທາງໃຕ້ເຂົາເອີ້ນຫັ້ນນະ ແຕ່ຜີເປດນະມັນຫຼາຍ. ເມື່ອກ່ອນນະ ເຂົາເລົ່າໃຫ້ຟັງວ່າ ກຸຕິຫຼັງນັ້ນນະ ຈົວຈົນຂີ້ລາດ. ມັນຕົບຝາກຸຕິໃສ່ ແລະ ຜີຕົວນັ້ນແຫຼະ ເຮັດໃຫ້ຂ້ອຍນ້ອຍໄດ້ມີສັດທາສູ່ສະມາທິໃນຜີປາສາດ ມາສອນ ມາບີບ ມານວດ ອັນນີ້ຄືມາເປັນແນວນິມິດຂ້ານ້ອຍ. ແມ່ນ ແຕ່ບີບນີ້ບີບຕົວແທ້ຈິງ ເຮົາເຈັບທຸກຊິ້ນນີ້ ນຸ່ງຜ້າສະໂຫຼງມາ ໃສ່ເສື້ອສີຂາວ. ບາດແລ້ວກໍມານວດ ໂທ້ ບອກເລກຂ້ານ້ອຍແປດງວດຊ້ອນ. ໂທ້ ຂ້ານ້ອຍໄປບອກຍາດໂຍມ. ໂອ້ຍ ສະເພາະວ່ານີ້ ສະເພາະເຂົາຖາມແຕ່ເລກຂ້ານ້ອຍ ບໍ່ຮູ້ເລກ ແລ້ວກໍຖືກງວດລະ 2,000 ກີບຂ້ານ້ອຍ. ໂອ້ຍ ແຕ່ນັ້ນຂ້ານ້ອຍບໍ່ເຄີຍບອກເດ້ ຂ້ານ້ອຍບໍ່ຮູ້ເດ້ອາຈານ. ຂ້ານ້ອຍບໍ່ຮູ້ອັນຜິດສິນ. ແລ້ວກໍພັນສາແລກຂ້ານ້ອຍກໍ ແລະມີຜູ້ໜຶ່ງອະ ເຂົ້ານິມິດຂ້ານ້ອຍ ໃສ່ຊຸດສີຂາວຂ້ານ້ອຍ ມາສອນຂ້ານ້ອຍເລື່ອງສະມາທິຂ້ານ້ອຍ. ເຈົ້ານີ້ບໍ່ແມ່ນພະລາວວ່າ. ອ້າວ ບໍ່ພະຈັ່ງໃດ ຂ້ານ້ອຍໃສ່ຜ້າເຫຼືອງຢູ່ນີ້ນະ. ລາວຈັ່ງໃດວະ? ຄັນພະມັນຕ້ອງຍອມຕາຍ ຕ້ອງບໍ່ຢ້ານຜີ. ເອົາແລ້ວ ມັນມີໃຈຂຶ້ນມາ ມັນບໍ່ດູຖູກບໍ່ໄດ້ເດ້ນີ້ ອັດຕາມັນບໍ່ຍອມ. ເມື່ອບໍ່ຍອມປຶບນີ້ ຕອນແລງມາກໍໄປຂອບຍາຫຳ ຍາຫຳເອີຍ ຂ້ານ້ອຍຊິເຂົ້າປ່າຊ້າເດ້. ມົນນັ້ນແຫຼະລາວວ່າ ພຸ້ນເດ້ ທາງພຸ້ນແຫຼະ. ໄປກົກໄຮຂ້ານ້ອຍ ກົກໄຮໃຫຍ່ໆນະ ໄປປາກົດ ປະມານ 5-6 ໂມງ ປັກແລ້ວ 6 ໂມງມືດໆມາກໍຊິໄດ້ຍິນສຽງແລ້ວ ລົມຟູດມາ ສຽງຫຍັງຕຸບ ຕຸບ ຕຸບ ໄມ້ໂອນເອນ ກາກ ກົກໄຮດອນຫຼອນນະ ຄືມັນຊິຊັດໃສ່ນ້ຳຕີຕົວມຢູ່ດອນໂຈນ ເປັນນ້ຳອ້ອມເດ້ຂ້ານ້ອຍ ຢູ່ກາງເກາະເດ້. ກາງເກາະ ເຫື່ອກໍແຕກອອກ ຫົວໃຈກໍເຕັ້ນແລ້ວບັດນີ້ ກົດກໍໝູນຕິວ ຕິວ ຕຸບ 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 ຕາຍ ພຸດໂທບໍ່ຢູ່ ມຶງຕາຍ ມຶງຕາຍ ບາດນີ້ ມຶງຕາຍ ເຫື່ອນີ້ເປັນເມັດເຂົ້າໂພດເລີຍຂ້ານ້ອຍ ໃຫຍ່ອະ ປຽກໝົດນະ ຜ້າ ຜ້າປຽກໝົດ ໂຕນີ້ປຽກໝົດ. ເອົ້າ ບໍ່ຕາຍມັນດີ ບໍ່ດີແທ້ ບໍ່ແລ່ນ ມັນວ່າ ສູ້ ລາວສູ້ ຕາຍ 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 ມຶງຊິຕາຍຫຍັງ ມັນວ່າ ມັນບໍ່ມີຮ່າງກາຍ ມັນເປັນດວງວິນຍານ. ທຶກຂຶ້ນມາ ປຶບ ນິ່ງເລີຍຂ້ານ້ອຍ ສະຫງົບເລີຍ. ແຕ່ມື້ນັ້ນມາຂ້ານ້ອຍກໍອອກຈາລິກທຸດົງມາເລີຍ ມາເສຍພູກັບຄວາຍເລີຍຂ້ານ້ອຍ. ນີ້ເດ້ ຄູບາອາຈານເຮົານີ້ ພວກບວດໃໝ່ ຈົວນ້ອຍນະ ປ່າຊ້ານີ້ ພະພຸດທະເຈົ້າຕັດວ່າເປັນສວນດອກໄມ້ພະອະລະຫັນ ເປັນສວນດອກໄມ້ອະລະຫັນນະ. ເຮົາ ຖ້າເຮົາບໍ່ເຂົ້າປ່າຊ້ານີ້ນະ ບໍ່ເຂົ້າປ່າຊ້ານີ້ນະ ເອີ້ນວ່າ ພະພຸດທະເຈົ້າຕຳໜິເລີຍນະ ບໍ່ເຂົ້າປ່າຊ້ານີ້. ພະພຸດທະເຈົ້າວ່າຈັ່ງໃດ? ດູກ່ອນພິກສຸທັງຫຼາຍ ນັ້ນເຮືອນວ່າງ ນັ້ນປ່າຊ້າ. ໂດຍ. ມີພິກຂຸຈຳນວນໜຶ່ງ ປະມານຫ້າຫົກຮູບ ປະມານນີ້ນະ ປະມານ ພິກຂຸປະມານນັ້ນ ຊິມາກາບພະພຸດທະເຈົ້າ ຊິມາກາບພະພຸດທະເຈົ້າເດ້ ຄິດວ່າຕົວເອງນີ້ປະຕິບັດທຳ ບັນລຸທຳແລ້ວ ແລ້ວໄປເນາະ ໂດຍ ໄປຈາລິກທຸດົງໄປແລ້ວ ໂອ້ຍ ເຮົາບັນລຸທຳແລ້ວ ກັບມາ ກັບມາ ແຕ່ຍັງບໍ່ທັນຜ່ານປ່າຊ້າອາຈານ. ໂດຍ. ພະພຸດທະເຈົ້າວ່າ ດູກ່ອນພິກສຸ ດູກ່ອນອານົນ ພະຊິມານັ້ນນະ ໄປລັດ ໄປລັດໄວ້ ບໍ່ໃຫ້ເພິ່ນມາກາບ ໃຫ້ເພິ່ນໄປປ່າຊ້າກ່ອນ. ໂດຍ. ບາດນີ້ພະອານົນກໍວ່າ ດູກ່ອນພິກສຸ ໄປອາວຸໂສ ພະພຸດທະເຈົ້າບອກໃຫ້ໄປປ່າຊ້າກ່ອນ. ໂດຍ. ຈັ່ງມາກາບ. ບາດນີ້ໃດ໋ ໂດຍ. ກໍໄປປ່າຊ້າເນາະ ພະພຸດທະເຈົ້າບອກກໍຕ້ອງໄປເດ້ເນາະ ໄປປ່າຊ້າ ໄປພິຈາລະນາຊາກສົບເນາະ ໄປແລ້ວກໍເຫັນມາຕຸຄາມກຳລັງຕາຍໃໝ່ໆ ກິເລດຂຶ້ນບາດນີ້ ເມື່ອກິເລດຂຶ້ນ ອ້າວ ເຮົາບໍ່ແມ່ນອະລະຫັນ ໄປຫາທີ່ສັບປະຍະເນາະ ຫາຊາກສົບທີ່ວ່າບໍ່ເປັນອັນກິເລດຫັ້ນນະ. ໂດຍ. ໄປຫາເບິ່ງແລ້ວກໍພິຈາລະນາ ໄດ້ບັນລຸອະລະຫັນແລ້ວ ພາກັນໄປກາບພຸດທະເຈົ້າ. ໂດຍ. ຄິດເບິ່ງນະ ຖ້າບໍ່ຜ່ານປ່າຊ້ານີ້ກໍຄືວ່າບໍ່ຜ່ານ. ໂດຍ. ບໍ່ຜ່ານເດ້ ອັນພິກສຸຫຼາຍ ຫຼາຍຮູບເນາະ. ໂດຍ ສາທຸ. ຕ້ອງຜ່ານປ່າຊ້າ ຄືວ່າຂ້ານ້ອຍບວດໃໝ່ແຕ່ກ່ອນນະ ບໍ່ແມ່ນປ່າຊ້າ ແຕ່ວ່າເບື້ອງເທິງນີ້ ຄືວ່າຢູ່ວັດວາອາຮາມ ມັນມີທາດເນາະ ມັນມີທາດ ແລ້ວມີກະດູກ ອາໄສກະດູກນັ້ນມາລຽນອ້ອມເນາະ ມາລຽນອ້ອມ ທາງຫຼັງກະອີງທາດ ທາງໜ້າກະກະດູກ ພິຈາລະນາຢູ່ນີ້ ນັ່ງສະມາທິຢູ່ນະ ບໍ່ສົນດອກນຳຍຸງອີ່ຫຍັງ. ຄິດວ່າອັນນີ້ນີ້ ເຮົາໄດ້ຄວາມສຸກພຽງເລັກໆນ້ອຍໆນີ້ນະ ຈື່ໄປຈົນຕະຫຼອດຊາດ ຈື່ໄປຕະຫຼອດຊາດເດີ ທີ່ພະເພິ່ນບໍ່ລືມເນາະ ເພິ່ນບໍ່ລືມ ສະຖານທີ່ບວດບໍ່ລືມ. ໂດຍ. ສະຖານທີ່ນີ້ເຮັດໃຫ້ມີຄວາມສຸກໃນພະສາສະໜາ. ໂດຍ. ບັນລຸຄວາມສຸກຫັ້ນນະ. ໂດຍ. ເຊັ່ນວ່າ ພະອະລິຍະເຈົ້າເພິ່ນໄດ້ຊານສະມາບັດໃນບ່ອນໃດ ເພິ່ນຈື່ບໍ່ລືມເນາະ. ໂດຍ. ແມ້ແຕ່ເຮົາບໍ່ໄດ້ຄວາມສຸກເລັກໆນ້ອຍໆ ເຮົາຍັງຈື່ບໍ່ລືມເນາະ. ບໍ່ລືມ ຂ້ານ້ອຍບໍ່ລືມວັດບວດ ຂ້ານ້ອຍບວດວັດບ້ານ. ແມ່ນບໍ່ລືມແມ່ນບໍ່? ບໍ່ລືມ. ໜຶ່ງນີ້ ບວດນີ້ບໍ່ລືມ ສອງ ບ່ອນໃດນີ້ເຮົາປະຕິບັດທຳນີ້ ບັນລຸມັກຜົນ ຫຼືວ່າບັນລຸພຽງຄວາມສຸກປີຕິ ຫຼືວ່າໄດ້ສະມາທິພຽງອຸປະຈາລະສະມາທິ ຈື່ບໍ່ລືມ. ໂດຍ. ເນາະ. ນີ້ທີສາມ ບ່ອນທີ່ບໍ່ໄດ້ບັນລຸທຳເນາະ ເປັນໂສດາບັນ ສະກິທາຄາ ອະນາຄາມີ ຈະຈື່ບໍ່ລືມ ສຳລັບພະອະລິຍະເພິ່ນເນາະ. ຈັ່ງຊັ້ນນະ ອັນນີ້ພວກເຮົາຄືກັນເນາະ ຕ້ອງຢູ່ໃນປ່າຊ້ານີ້ ປ່າຊ້ານີ້ເປັນອາຈານໃຫຍ່ຂອງເຮົາ. ໂດຍ. ທີ່ຂ້ານ້ອຍມານີ້ນະ ມາຫາພວກເຮົານີ້ນະ ອັນໜຶ່ງມາໃຫ້ກຳລັງໃຈ ຈຸດເລີ່ມຕົ້ນຂ້ານ້ອຍກໍຢູ່ປ່າຊ້າ. ໂດຍ ສາທຸ. ຈັ່ງຊັ້ນນະ. ເອົ້າ ມີຫຍັງຕໍ່ອີກ? ຂ້ອຍຊິເວົ້າເລື່ອງກັບມາໃສ່ພູກັບຄວາຍບັດນີ້ ຢູ່ມົງຖ້ຳນ້ຳຍ້ອຍຂ້ານ້ອຍ. ຂ້ານ້ອຍກໍຄິດວ່າເມື່ອກ່ອນກໍ ໂອ້ໂຫ ອະນິດຈັງແຈ້ງ ແຈ່ມແຈ້ງແລ້ວ ແຕ່ວ່າມີຄູບາອົງໜຶ່ງ ຂ້ານ້ອຍເຕືອນສະຕິຂ້ານ້ອຍຕະຫຼອດ ອາຍານີ້ ຄັນໄປຖ້ຳນ້ຳຍ້ອຍນີ້ ລຽບຮ້ອຍ ເປັນບ້າແນ່ນອນ ເຂົາບອກຂ້ານ້ອຍນະ. ປ້າ ຂ້ານ້ອຍພິສູດເບິ່ງກ່ອນນາ. ແລະມື້ນັ້ນນະ ໄປນຳຖ້ຳນ້ຳຍ້ອຍຂ້ານ້ອຍ ແລະຄວາມຄິດມັນລຸມເຂົາ ນາທີດຽວເປັນພັນໆ ຂ້ານ້ອຍ. ຢ້ານບໍ່? ມັນສັ່ງ ຈິດດວງນີ້ມັນສັ່ງໃຫ້ເຈົ້າໄປໂດດໜ້າຜາ. ໂອ້. ມັນສັ່ງໃຫ້ເຈົ້າແກ້ຜ້າ ມັນສັ່ງໃຫ້ເຈົ້າແລ່ນ ມັນສັ່ງໃຫ້ຄົນໄປບອກຄົນມາຈັບມັນມ້ຽນ. ຄົນນັ້ນກໍນັ່ງນິ່ງ ເພາະວ່າຜານ້ຳ ຖ້ຳ ອັນນັ້ນ ຖ້ຳນ້ຳຍ້ອຍມັນສູງເດ້ຂ້ານ້ອຍ ອັບມະນຸດມັນຫຼາຍ ຄວາມເຢັນນີ້ ຄວາມໜາວນີ້ເຍືອກເລີຍຂ້ານ້ອຍ. ໃຜບໍ່ມີສະຕິຄຸມຄວາມຄິດນີ້ ແພ້ພ່າຍມັນກໍແນ່ນອນ ແພ້ພ່າຍພະຍາມານແນ່ນອນ. ຂ້ານ້ອຍເລີຍມີສະຕິຂຶ້ນມາວ່າ ຂ້ານ້ອຍຕັ້ງຈິດອະທິຖານໃນທຳຂອງຫຼວງພໍ່ຄູນ ວ່າບໍ່ຕາຍກໍໃຫ້ມັນດີ ບໍ່ດີກໍໃຫ້ມັນຕາຍ. ຂ້ານ້ອຍບໍ່ຍອມເປັນບ້າ ຂ້ານ້ອຍຍອມຕາຍ. ຂ້ານ້ອຍເລີຍມາຄົບລີ້ນໂຕເອງ 2 ຊົ່ວໂມງເຄິ່ງ ເກືອບ 3 ຊົ່ວໂມງຂ້ານ້ອຍ. ສຸດທ້າຍມາປຸດເລີຍຂ້ານ້ອຍ. ຄວາມຄິດຕົວໜຶ່ງໂຜ່ ມັນຈົບແລ້ວນາຍ ວ່າຊັ້ນ. ໂລ່ງໂຈ່ງໂປ່ງເລີຍຂ້ານ້ອຍ. ແລ້ວຂ້ານ້ອຍກໍອອກຈາກສະມາທິໄປຂອບໃຈຜູ້ນັ້ນຜູ້ນີ້ເດີທີ່ມາສົ່ງຂ້ານ້ອຍ ຂ້ານ້ອຍວ່າ. ຄັ້ງແລກຂ້ານ້ອຍຍັງຄິດວ່າອັດຕາມັນຫຼຸດລົງແລ້ວ ແລະ ໃຜຢາກໄປຮູ້ຈັກຄວາມຄິດຕົວເອງນີ້ ຕ້ອງໄປໝ່ອງອະມະນຸດມັນຫຼາຍຂ້ານ້ອຍ, ໝ່ອງທີ່ປ່ຽວທີ່ສຸດ ແລະ ໝ່ອງທີ່ວ່າງໆທີ່ສຸດ ແລະ ໝ່ອງທີ່ເດັດທີ່ສຸດ. ຢ່າພາວຄິດວ່າໂຕເອງຢ່າງອື່ນ, ຕ້ອງໄປພິສູດ. ໂຕນີ້ຈະເຫັນຈິດຕົວເອງຂ້ານ້ອຍ, ຈາກປ່າຊ້າແລ້ວຂຶ້ນເຂົາ, ຈາກເຂົາແລ້ວຂຶ້ນລົງຖ້ຳ ແລ້ວຈະເຫັນຄວາມຄິດໄດ້ຂ້ານ້ອຍ. ແມ່ນ. ໂຕນີ້ຂ້ານ້ອຍວ່າ ໂອ້ ຂ້ານ້ອຍລອດຈາກຄວາມຄິດທີ່ມັນບໍ່ທ່ຽງນີ້ຂ້ານ້ອຍ, ທີ່ບໍ່ເຮັດໃຫ້ຂ້ານ້ອຍຍຶດຄວາມຄິດ, ທີ່ເຮັດໃຫ້ຂ້ານ້ອຍໂລ່ງວ່າງສະບາຍແຫຼະຄູ່ມື້ນີ້, ຖືບໍ່ທຸກນຳຄວາມຄິດ. ໄປສອນຄົນ ອັນລູກສິດລູກຫາຈົວນີ້ກະ ມັນເວົ້າຂ້ານ້ອຍ ສຽງດັງ ທົກໆໆໆໃສ່, ແຕ່ຈິດມັນນີ້ຄືຫີນຂ້ານ້ອຍ ແຂງເປກເລີຍ. ມັນສອນບໍ່ໄດ້ກໍປ່ອຍໄປ, ບາງຄັ້ງກໍໄດ້ ມັນນິ່ງເດ້ຂ້ານ້ອຍ ມັນນິ່ງ. ນີ້ແຫຼະ ແຕ່ວ່າເຮົາຝຶກ ການຝຶກຈິດເນາະ ຂ້ານ້ອຍເນາະ. ມີຫຍັງຕໍ່? ບໍ່ມີກໍ ໄຫວ້ພະບໍ່? ໂດຍ ສາທຸ. ສາທຸພ້ອມກັນ ສາ.